ຮູບຮ່າງໜ້າຕາບໍ່ສຳຄັນ, ສຳຄັນວ່າເຈົ້າເນີ້ຍຍອມຮັບໃນຕົວຂອງເຈົ້າໄດ້ບໍ່? ມື້ນີ້ຂ້ອຍຊິພາມາເບິ່ງຄອມເມັນນີ້ເນາະທຸກຄົນ, ຄິດເຫັນກັນແບບໃດເນາະ? ເພິ່ນບອກວ່າອາຈານຄິດທີ່ນີ້ເລີ່ມມີຜົມຫອກແລ້ວ, ຜົມຫງອກຫັ້ນນະ, ແລ້ວກໍໃສ່ແວ່ນຕາ, ເບິ່ງຄືແບບຜູ້ເຖົ້າ, ເບິ່ງຄືແບບຜູ້ເຖົ້າຜູ້ແກ່ນະ, ເບິ່ງຄືແບບລາວນີ້ເປັນຄົນແບບເຖົ້າແລ້ວຫັ້ນນະ. ມື້ນີ້ຂ້ອຍຊິມາອະທິບາຍໃຫ້ຟັງເດີທຸກຄົນເດີ, ຢ່າດຣາມາ, ຢ່າດຣາມາ, ໃຈເຢັນໆ, ຢ່າດຣາມາລາວເລີຍເນາະ, ຂ້ອຍກໍບໍ່ໄດ້ເວົ້າອັນໃດໃຫ້ລາວເນາະ. ກໍຄືເລື່ອງຂອງຜົມຫງອກເນີ້ຍທຸກຄົນ ມັນເກີດຈາກກຳມະພັນເນາະ, ຄືລາວນີ້ກໍເລີ່ມແລ້ວ, ບາງຄົນນີ້ອາຍຸ 30 ປາຍປີກໍເລີ່ມມີຜົມຫງອກເຕັມຫົວແລ້ວ. ຄືຂ້ອຍນີ້ກໍບໍ່ລອດດອກ, ຂ້ອຍກໍຈ້າງຜູ້ນ້ອຍນີ້ຫຼົກອອກຫຼາຍເທື່ອແລ້ວ ແຕ່ກໍຍັງບໍ່ໝົດເນາະ, ຫຼົກອອກກໍຂຶ້ນມາ ຂຶ້ນມາ, ເພາະວ່າຕອນນີ້ພໍ່ຂອງຂ້ອຍກໍຫົວຂາວເບິດເລີຍນະ, ອາຍຸລາວ 50 ປາຍປີກໍຂາວແລ້ວ, ຂ້ອຍກໍຄືຊິບໍ່ລອດດອກ, ມາຈາກກຳມະພັນທຸກຄົນເອີຍ. ແຕ່ສຳຄັນວ່າເຈົ້າຍອມຮັບບໍ່ເນາະ, ເຈົ້າຍອມຮັບໄດ້ບໍ່ເນາະ. ບາງຄົນນີ້ບໍ່ວ່າແຫຼະ 30 ປາຍ 10 ປາຍປີນີ້ກໍອອກຜົມຫງອກໝົດແລ້ວທຸກຄົນ, ມັນເປັນແບບນັ້ນເນາະ. ສຳຄັນວ່າເຈົ້າເນີ້ຍມັກບໍ່? ບາງຄົນນີ້ກໍຖ້າບໍ່ມັກ ເຂົາເຈົ້າກໍໄປຍ້ອມແມ່ນບໍ່? ຂະໜາດຜົມສີດຳ ເຂົາກໍຍ້ອມເປັນສີທອງ, ຍ້ອມເປັນສີຂາວ, ຍ້ອມເປັນສີສົ້ມ, ຍ້ອມເປັນສີອື່ນກໍມີເນາະ, ມັນກໍເປັນແບບນັ້ນເນາະ. ສຳຄັນຄືຕົວເຈົ້າຫັ້ນແຫຼະ. ແລ້ວເລື່ອງຂອງແວ່ນຕານີ້ທຸກຄົນ, ບາງຄົນເຂົາເຈົ້າກໍມີບັນຫາກ່ຽວກັບສາຍຕານີ້ເນາະ, ເຂົາຕ້ອງໄດ້ໃສ່ແວ່ນຕາເພື່ອຊ່ວຍໃຫ້ເຫັນອີກເນາະ. ຄືຂ້ອຍບໍ່ໄດ້ໃສ່ເນາະ, ບາງທີຂ້ອຍກໍໃສ່ເນາະ, ຂ້ອຍກໍມັກໃສ່ຄືກັນເນາະ ແວ່ນຕາ, ມັນຈະເປັນແບບນັ້ນທຸກຄົນເນາະ. ສຳຄັນກໍຄືເຮົາຍອມຮັບໃນຕົວເຮົານີ້ແຫຼະ, ບໍ່ຕ້ອງໄປປ່ຽນແປງ, ບໍ່ຕ້ອງໄປອັນໃດ ສັນຍະກຳອັນໃດເນາະ. ຂ້ອຍກໍບໍ່ໄດ້ວ່າຄົນທີ່ສັນຍະກຳແລ້ວເຂົາເຈົ້າມັກແນວນັ້ນ ເຂົາເຈົ້າກໍເຮັດໄປເນາະ. ສຳຄັນກໍຄື ທີ່ສຸດກໍຄືເຮົາເນີ້ຍມັກໃນຕົວເຮົາເນາະ, ເຮົາຍອມຮັບໃນຕົວເຮົາເນາະ. ອັນນີ້ຂ້ອຍຊິມາອະທິບາຍໃຫ້ຟັງ, ແຕ່ຂ້ອຍບໍ່ໄດ້ດຣາມາ, ຂ້ອຍບໍ່ໄດ້ໄປດ່າລາວໃດໆ. ຄັນຂ້ອຍດ່ານີ້ຈະເປັນອີກຮູບແບບໜຶ່ງເນາະ. ຖ້າຂ້ອຍດ່ານີ້ເບິ່ງເດີ, ອ້າວ ເຈົ້າແມ່ນໃຜຄືມາຄອມເມັນແບບນີ້ເນາະ, ເຈົ້າງາມແຮງຫວາ ຈະເປັນແບບນັ້ນ. ແຕ່ວ່າຂ້ອຍບໍ່ ຂ້ອຍມາອະທິບາຍໃຫ້ຟັງວ່າມັນເປັນແບບນີ້ເນາະ, ສາເຫດທີ່ລາວຈຶ່ງໃສ່ແບບມີຜົມຫງອກນີ້ກໍຂ້ອຍກໍບໍ່ຮູ້ເຮັດຄືກັນ, ບໍ່ຮູ້ຊ່ວຍເລີຍເນາະ, ມີແຕ່ຍ້ອມຜົມ. ແລ້ວກໍແວ່ນຕານີ້ກໍຫຼາຍໆຄົນເຂົາເຈົ້າກໍໃສ່ຄືກັນເນາະ, ແຕ່ສິ່ງທີ່ສຳຄັນທີ່ສຸດກໍຄືເຮົາມັກໃນຕົວເຮົານີ້ແຫຼະ, ເຮົາມັກໃນຄວາມເປັນເຮົານີ້ເນາະ. ຄົນອື່ນເຂົາຊິເບິ່ງເຮົາແນວໃດກໍແລ້ວແຕ່ເນາະ, ແລ້ວແຕ່ເຂົາເຈົ້າແຫຼະ. ມັນບໍ່ແມ່ນຮ່າງກາຍ, ມັນບໍ່ແມ່ນບອດີ້, ມັນບໍ່ແມ່ນຜົມຂອງເຂົາເຈົ້າເດ້. ເປັນແບບນັ້ນເນາະທຸກຄົນ.